ຂອບໃຈທີ່ເຂົ້າມາຮັບຊົມ, ຊ່ວຍກົດຊັບສະໄຄຣບແດ່ເດີ, ຂອບໃຈຫຼາຍໆ. ອີງຕາມບົດລາຍງານຂອງຫ້ອງຕຳຫຼວດ ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງບໍ່ແກ້ວ ເລກທີ 2011 ຫຕລ ລົງວັນທີ 19 ພຶດສະພາ 2025 ໃຫ້ຮູ້ວ່າ ໃນຄ່ຳວັນທີ 17 ພຶດສະພາ 2025 ທາງເຈົ້າໜ້າທີ່ຕຳຫຼວດປະຈຳຈຸດກວດການ້ຳເກິ່ງ ແມ່ນໄດ້ປະຕິບັດໜ້າທີ່ກວດກາພາຫະນະປົກກະຕິ, ຮອດເວລາປະມານ 11 ໂມງ 10 ນາທີ ໄດ້ກວດກາລົດບັນທຸກ 22 ລໍ້ ຫົວລາກ ທີ່ຂັບຂີ່ມາແຕ່ເມືອງຕົ້ນເຜິ້ງ ຈະລົງໄປເມືອງຫ້ວຍຊາຍ, ປ້າຍທະບຽນຫົວລາກ ບ 4489 ອຸດົມໄຊ, ທະບຽນຫາງລາກ ບ 4753, ຜູ້ຂັບຂີ່ໜຶ່ງຄົນຄື ທ້າວ ແປຫວ່າງ ອາຍຸ 29 ປີ, ອາຊີບຂັບລົດ, ສັນຊາດລາວ, ຊົນເຜົ່າມົ້ງ, ຢູ່ບ້ານໂພນສະຫວ່າງ ເມືອງນ້ຳບາກ ແຂວງຫຼວງພະບາງ. ຜ່ານການກວດຄົ້ນລົດຄັນດັ່ງກ່າວແມ່ນເຫັນວ່າໄດ້ດັດປ່ຽນສະພາບ ຊຸກເຊື່ອງຢາເສບຕິດພາຍໃນຕູ້ຄອນເທນເນີ. ເຈົ້າໜ້າທີ່ຕຳຫຼວດປະຈຳຈຸດກວດການ້ຳເກິ່ງຈຶ່ງໄດ້ກັກຕົວຜູ້ຂັບຂີ່ ແລະ ລົດໄວ້ ແລ້ວໄດ້ລາຍງານກອງບັນຊາການ ປກສ ແຂວງບໍ່ແກ້ວ ນຳເອົາລົດຄັນດັ່ງກ່າວຂຶ້ນໄປກວດກາຢູ່ກອງບັນຊາການ ປກສ ແຂວງບໍ່ແກ້ວ. ຜ່ານການກວດກາໄດ້ພົບເຫັນຢາບ້າຈຳນວນ 78 ເປົາ ມີ 9.750 ມັດ ເທົ່າກັບ 19,500,000 ເມັດ, ມີນ້ຳໜັກ 2.184 ກິໂລກຣາມ. ເຄື່ອງຂອງກາງ ແລະ ເຄື່ອງຕິດຕົວທີ່ຍຶດໄດ້ມີຄື ໜຶ່ງ ຢາບ້າຈຳນວນ 78 ເປົາ ມີ 9.750 ມັດ ເທົ່າກັບ 19,500,000 ເມັດ, ນ້ຳໜັກ 184 ກິໂລກຣາມ. ສອງ ລົດບັນທຸກ 22 ລໍ້ ຫົວລາກ ສີແດງໜຶ່ງຄັນ, ທະບຽນຫົວລາກ ບ 4489 ອຸດົມໄຊ, ຫາງລາກ ບ 4753 ຫຼວງນ້ຳທາ. ສາມ ໂທລະສັບຍີ່ຫໍ້ເອເຮສີຟ້າຈຳນວນໜຶ່ງໜ່ວຍ. ປັດຈຸບັນທາງເຈົ້າໜ້າທີ່ວິຊາສະເພາະພວມດຳເນີນການສືບສວນ, ສອບສວນເພື່ອຂະຫຍາຍຜົນ ແລະ ນຳຕົວຜູ້ກ່ຽວໄປດຳເນີນຄະດີຕາມລະບຽບກົດໝາຍ. ຂອບໃຈທີ່ເຂົ້າມາຮັບຊົມ, ຊ່ວຍກົດຊັບສະໄຄຣບແດ່ເດີ, ຂອບໃຈຫຼາຍໆ.